ສະບາຍດີ ຕູ້ຮີໂຣເດີເນາະ ເຈົ້າຂອງຜົນງານເພງເປັນໂສດ ແລ້ວກະມື້ນີ້ກໍຄືວ່າມາໃນນາມຂອງຮອງປະທານສະໂມສອນລາວອອລສະຕາເຈົ້າ. ເຈົ້າເນາະ ແລະ ຂ້າພະເຈົ້າເນາະ ຂາວລີ ເພັດດາລາ ຫຼືວ່າ MC ກ້ອຍເນາະ ທີ່ຫຼາຍຄົນຮູ້ຈັກກະເປັນຜູ້ປະກາດຂ່າວຢູ່ໂທລະພາບນະຄອນຫຼວງວຽງຈັນ ແລ້ວກໍເປັນຜູ້ບໍລິຫານວິທະຍຸນະຄອນຫຼວງວຽງຈັນ ແລ້ວກໍມື້ນີ້ມາເປັນພິທີກອນ ແລ້ວກໍເປັນທັງສະມາຊິກລາວອອລສະຕາເຈົ້າ. ເປັນຄະນະ ເປັນຄະນະພ້ອມ. ແມ່ນໆ. ຢາກໃຫ້ເວົ້າເຖິງຄວາມຮູ້ສຶກ ເພາະວ່າມື້ນີ້ເປັນມື້ເອີ້ນວ່າຄົບຮອບ 12 ປີຂອງທີມລາວອອລສະຕາ ທັງສອງນີ້ມີຄວາມຮູ້ສຶກຈັ່ງໃດທີ່ວ່າເຫັນເອີ້ນວ່າການພັດທະນາ ແລະ ການເຕີບໃຫຍ່ໃນ 12 ປີຂອງລາວອອລສະຕາ. ເຈົ້າເນາະ ສຳລັບຕູ້ເອງເນາະ ໃນການທີ່ວ່າລາວອອລສະຕາມາເຖິງ 12 ປີນີ້ແມ່ນ ທຸກຄົນນີ້ມີຄວາມສາມັກຄີແຫຼະ ຫຼັກໆກ່ອນເລີຍເນາະ ມີຄວາມມັກຮັກທາງດ້ານການເຕະບານ ແລະກະມີຈຸດປະສົງ ແລະ ເປົ້າໝາຍດຽວກັນເນາະ ກໍຄືເຕະບານເພື່ອສຸຂະພາບ ເພື່ອຊ່ວຍເຫຼືອສັງຄົມແດ່ເນາະ ແລ້ວກະເພື່ອຊ່ວຍເຫຼືອປະເທດຊາດ ຮັບໃຊ້ປະເທດຊາດໃນກອງປະຊຸມອາຊຽນ ຫຼືວ່າງານຕ່າງໆທີ່ເປັນງານລັດຖະບານ ຫຼືວ່າງານຕ່າງໆຂອງປະເທດຊາດນີ້ ເຮົາກໍສາມັກຄີກັນໃນການຊ່ວຍເຫຼືອເຈົ້າ. ເຈົ້າເນາະ ສຳລັບກ້ອຍເອງກໍດີໃຈເນາະ ດີໃຈເລີຍວ່າກ່ອນຈະມາເປັນສະມາຊິກລາວອອລສະຕາເນາະ ແລ້ວກໍບໍ່ຄິດບໍ່ຝັນມື້ນີ້ຈະໄດ້ກ້າວຂຶ້ນມາເປັນຄະນະໃນບໍລິຫານຂອງສະໂມສອນລາວອອລສະຕາ. ກໍຕະກີ້ເປັນໜຶ່ງໃນທີ່ວ່າເປັນຄົນທີ່ວ່າເຫັນອ້າຍຕູ້ເປັນໄອດອລເນາະ ວ່າຈະເປັນທາງດ້ານວົງການບັນເທີງ ແລ້ວກໍໄດ້ເປັນທາງທີມງານເຕະບານລາວອອລສະຕາ ກໍເຫັນອ້າຍໆເພິ່ນໄດ້ມີການເຄື່ອນໄຫວ ເຮົາກໍເປັນຄົນໜຶ່ງທີ່ມີໃຈມັກຮັກ ກໍບໍ່ຄິດບໍ່ຝັນວ່າຈະໄດ້ກ້າວເຂົ້າມາສູ່ ແລ້ວກໍມື້ນີ້ເປັນພິທີຖະແຫຼງຂ່າວສະເຫຼີມສະຫຼອງຄົບຮອບ 12 ປີ ເຫັນໄດ້ເຖິງຄວາມເຕີບໃຫຍ່ຂະຫຍາຍຕົວ ແລ້ວກໍເຫັນໄດ້ເຖິງການພັດທະນາ ເຫັນຄວາມສາມັກຄີ ບໍ່ວ່າຈະເປັນທາງດ້ານການຈັດກິດຈະກຳຄວາມສາມັກຄີພາຍໃນທີມ ລວມໄປເຖິງກິດຈະກຳຕ່າງໆໃນການຊ່ວຍເຫຼືອສັງຄົມ ກະຢາກໃຫ້ທຸກຄົນນີ້ໃຫ້ຄວາມສຳຄັນ ແລ້ວກໍຕິດຕາມພວກເຮົາເນາະ. ແມ່ນ ແມ່ນ ແມ່ນ. ໂດຍ ມື້ນີ້ຢາກມາຖາມເລື່ອງວ່າຄວາມຮັກໃນລະຫວ່າງ ເອີ້ນວ່າບັນດາໃນທີມ ບໍ່ວ່າຈະເປັນບັນດາອ້າຍລຸ້ນນ້ອງທີ່ມາຮ່ວມທີມກັນ ອັນນີ້ເປັນໄປໄດ້ທີ່ວ່າກັບຄວາມຮູ້ສຶກທີ່ວ່າຫຼາຍໆຄົນນີ້ກໍເອົາໃຈໃສ່ ເອີ້ນວ່າຢາກສ້າງທີມທີມໜຶ່ງຂຶ້ນມາ ເພື່ອວ່າທຸກຄົນນີ້ກໍຕ້ອງສະຫຼະເວລາອັນມີຄ່າເຂົ້າມາຮ່ວມທີມ ເພື່ອໃຫ້ເອີ້ນວ່າພັກດັນຕໍ່ຍອດໄປໃນອະນາຄົດ ເພື່ອໃຫ້ລຸ້ນນ້ອງໆຕໍ່ໄປ ທີ່ວ່າສຳຄັນ ແລະ ເອົາໃຈໃສ່. ກໍຮູ້ສຶກດີເນາະ ຮູ້ສຶກດີຫຼາຍທີ່ແຕ່ລະຄົນມາຈາກຫຼາກຫຼາຍຄ້າຍ ຫຼາກຫຼາຍສະໂມສອນ ຫຼາກຫຼາຍອັນໂມເດລິງ ມາຮ່ວມ ມາລວມກັນ ກໍຄືແບບທຸກຄົນເປັນຄອບຄົວດຽວກັນເລີຍ. ແມ່ນ. ເນາະ ນອກຈາກທີ່ເປັນຄອບຄົວດຽວກັນແລ້ວ ແລ້ວກໍຮັກແພງສາມັກຄີ ແລ້ວກໍເສຍສະຫຼະເວລາຫັ້ນແຫຼະ ເສຍສະຫຼະເວລາເລື່ອງການມີສ່ວນຮ່ວມຂອງທີມ ບໍ່ວ່າຈະເປັນການເຕະບານກໍດີເນາະ ບໍ່ວ່າຈະເປັນການຊ່ວຍເຫຼືອກໍດີ ວ່າກິດຈະກຳຕ່າງໆຂອງລາວອອລສະຕາກໍດີເນາະ ທຸກຄົນນັ້ນກໍຖືວ່າແບບເປັນກັນເອງ. ແມ່ນ. ສາມັກຄີຮັກແພງຊ່ວຍເຫຼືອຄືຄອບຄົວດຽວກັນ. ແມ່ນ ດຽວຕໍ່ຈາກອ້າຍຕູ້ເນາະ ກໍຄືເອົາແທ້ໆເລີຍ ຄືພວກເຮົາດັ່ງທີ່ພວກເຮົາໄດ້ບອກໄປເນາະ ສະໂມສອນລາວອອລສະຕາຂອງພວກເຮົາບໍ່ແມ່ນພຽງແຕ່ເປັນທີມເຕະບານເທົ່ານັ້ນເນາະ ພວກເຮົາຍັງໄດ້ປະກອບສ່ວນໃນການຊ່ວຍເຫຼືອສັງຄົມຕ່າງໆ ແລະກໍທີ່ສຳຄັນໃນການຊຸກຍູ້ກັນ ຮັກແພງກັນ ກໍຄືກ້ອຍເອງກໍດັ່ງທີ່ໄດ້ບອກໄປເມື່ອກີ້ວ່າ ເປັນພຽງເດັກນ້ອຍຄົນໜຶ່ງທີ່ກ້າວເຂົ້າສູ່ວົງການທີ່ບໍ່ມີໃຜຮູ້ຈັກເລີຍ ຈາກໂນເນມເນາະ ຈົນກະທັ່ງໄດ້ມາຮູ້ຈັກກັບອ້າຍໆ ແລ້ວກໍສິນລະປິນ ແລ້ວຈະເປັນດາລາເນາະ ນາຍແບບລຸ້ນອ້າຍທີ່ເພິ່ນກໍໄດ້ໃຫ້ຄຳແນະນຳ ຊີ້ນຳ ແລ້ວກໍໄດ້ເດີນໄປນຳເພິ່ນ ແລ້ວກໍຈົນສະໜິດ ຈົນໄດ້ເຂົ້າຮ່ວມຫຼາຍໆຢ່າງເນາະ ທາງແວດວົງການບັນເທີງຂອງພວກເຮົາ ຈົນເຮັດໃຫ້ກ້ອຍເຕີບໂຕມາຮອດຂະໜາດນີ້ໄດ້ ກໍບອກໄດ້ເລີຍວ່າເຕັມປາກເລີຍວ່າ ມາຈາກສ່ວນໜຶ່ງກໍຄືມາຈາກທາງທີມລາວອອລສະຕາຂອງພວກເຮົາ. ຂອບໃຈຫຼາຍ ໆ. ໂດຍ ຂອບໃຈ ຂອບໃຈ. ບາຍບາຍ. ກະໂປງອະສັງຫາລິມະຊັບ, ຫ້ອງເສື້ອມາຍສະຕາຍ, ເມນໂຟນເດີ, ຄຳເພົາສັ່ງໄດ້, ເດີບາເບີລາວ, ມິສເຕີລາວ, ວີແຄ ໂສມສະກັດເພື່ອສຸຂະພາບ.